ຜູ້ຕັ້ງກອງບວດກໍວ່າຍາກແລ້ວ ຜູ້ບວດໃຫ້ກໍແຮ່ງຍາກກວ່າ. ເຮົາກໍສັງເກດໄດ້ວ່າ ລູກເຮົາ ຫຼານເຮົາ ຜົວເຮົາ ຄັນວ່າບວດເດີລະ ໂອ້ ຄຶດຍາກໂລດເດ້. ບວດບໍ່ ຖາມວ່າ ໂອ້ ຄຶດບໍ່ທຳມະດາ ກໍຊິຕັດສິນໃຈ. ສະນັ້ນຈຶ່ງວ່າ ຜູ້ບວດໃຫ້ນີ້ກໍບໍ່ງ່າຍ ຕັດສິນໃຈບໍ່ທຳມະດາ. ຍິ່ງຄົນໃນຄອບຄົວເຮົາ ເປັນລູກເປັນເຕົ້າ ແຮ່ງບໍ່ງ່າຍປານໃດໃນການຕັດສິນໃຈທີ່ຈະບວດໃຫ້. ເພາະສະນັ້ນຈຶ່ງກ່າວວ່າ ການເຮັດເຫຼົ່ານີ້ຄືການສະສົມບຸນເນາະ ເພື່ອເອີ້ນວ່າເປັນຜະລານິສົງໃນພາຍພາກໜ້າ. ກໍຢາກກ່າວວ່າບຸນ ບຸນຄືຄວາມດີ ບຸນຄືຄວາມງາມ. ເຫດຂອງການເຮັດບຸນກໍຄືເຮັດດີ ເຮັດງາມ. ດີກໍຄື ຄັນພາຍນອກກໍໝາຍເຖິງວ່າ ການຈັດແຈງ ແຕ່ງເຄື່ອງກິລິຍາບູຊາຕ່າງໆເນາະ ເຊັ່ນວ່າເຮົາເຫັນປະຈັກຕາ ກໍຄືກອງອັດຖະ ກອງບວດ ຍົກຈິນດາລາ ຕັ້ງແຕ່ຫາມື້ໄດ້ ວ່າຊິເອົາມື້ນີ້ລະ ຄຶດບໍ່ທຳມະດາ ແຕ່ງເຄື່ອງ ຈັດແຈງ ຫາມື້ຫາຍາມເນາະ ເອົາກອງມາຕັ້ງ ແລ້ວກໍແຕ່ງໃຫ້ຈົບໃຫ້ງາມ ໃຫ້ສົມຖານະ ຮຽກວ່າເປັນຄວາມງາມພາຍນອກ. ຄວາມດີກໍຄື ຕັ້ງຕົນຢູ່ໃນສິນໃນທຳ ເລີ່ມວ່າຊິເຮັດບຸນກໍຕັ້ງຈິດຕັ້ງໃຈ ພ້ອມພຽງກັນກັບພໍ່ອອກຈອມໃຈ ກັບລູກກັບເຕົ້າເນາະ ຜູ້ຊິບວດກໍຕັ້ງໃຈເນາະ ໃນການເອີ້ນວ່າທີ່ຈະເຮັດຄຸນງາມຄວາມດີ. ສະນັ້ນຈຶ່ງວ່າ ຄວາມດີຂອງເຮົານີ້ ພຸດທະເຈົ້າກ່າວວ່າ ນີ້ ກາຍດີ ວາຈາດີ ແລະ ຈິດໃຈດີ ນີ້ ເອີ້ນວ່າເຫດຂອງບຸນ ເຫດຂອງການເຮັດຄວາມດີ ຫຍໍ້ມາຢູ່ໃນກາຍ ວາຈາ ແລະ ໃຈ. ຄັນກາຍດີ ວາຈາດີ ຈິດໃຈດີ ກໍເປັນບຸນເປັນກຸສົນ ກໍສຳເລັດຜົນໄດ້ ຈົບງາມ ກໍໄດ້ບຸນຫຼາຍ. ເອີ້ນວ່າຄວາມດີຄືບຸນ ຄວາມງາມຄືບຸນ. ບັດນີ້ງາມພາຍໃນ ນອກຈາກພາຍນອກແລ້ວ ງາມພາຍໃນ ຈິດໃຈເປັນມະຫາກຸສົນເດ້ ຕັ້ງຈິດຕັ້ງໃຈຕັ້ງແຕ່ມື້ໃດມື້ດີມື້ງາມ. ສະນັ້ນຊຸມເຮົານີ້ ຊິເຮັດຫຍັງກໍຕາມເນາະ ໂດຍປະເພນີແລ້ວກໍຫາມື້ດີ ຫາມື້ງາມເນາະ. ຄັນໄດ້ມື້ແລ້ວ ແລ້ວກໍໄປມົນຄູບາອາຈານ ກໍຮັບ ແລ້ວກໍມາຕັ້ງໃຈຕຽມເຄື່ອງກິລິຍາບູຊາ ແລ້ວກໍຮອດມື້ນີ້ກໍຖືວ່າໃກ້ຊິສຳເລັດລະເນາະ ເປັນມື້ດີຂອງເຮົາ. ກໍຢາກເວົ້າວ່າມື້ດີທີ່ເຮົາຫາມາໄດ້ ທີ່ເຮົາເລືອກໄດ້ຫັ້ນ ກໍໃຫ້ດີຕະຫຼອດໄປເນາະ. ມື້ນີ້ໃຫ້ເປັນມື້ດີ ຕັ້ງແຕ່ມື້ວານນີ້ເປັນມື້ດີມາຮອດມື້ນີ້ເນາະ. ເຫັນຫຼາຍບ່ອນນີ້ ເລືອກມື້ດີນຳຄູບາອາຈານໄດ້ແລ້ວ ແລ້ວກໍມາເຮັດບຸນ ເຮັດໄປແລ້ວ ແລ້ວບັດນີ້ ມັນມີແນວບໍ່ດີເຂົ້າມາເນາະ. ຄູບາອາຈານມາສູດຕັ້ງແຕ່ວານນີ້ຮອດມື້ຕັກບາດ ກໍວ່າດີຄັກແລ້ວເດ້ພໍ່ອອກ. ບັດຄູບາລົງເມືອ ພັດເອົາແນວບໍ່ດີເຂົ້າມາ. ແມ່ນຫຍັງລະແນວບໍ່ດີ? ສິ່ງມຶນເມົາ ສຸລາ ເອົາເຂົ້າມາ ມາດື່ມ ມາສະຫຼອງກັນ ແລ້ວກໍເມົາ. ເມົາແລ້ວບັດກັບເມືອແລ້ວ ບາງຄົນກໍໂຊກບໍ່ດີເດ້ບັດນີ້ນະ ໄປອຸບັດຕິເຫດ ແລ້ວກໍບັດຕີວ່າ ໂອ້ ເປັນນຳມາເຮືອນບຸນນີ້ແຫຼະ ວ່າຈັ່ງເປັນ. ເພາະສະນັ້ນຈຶ່ງຈະຂໍຝາກວ່າ ມື້ນີ້ມື້ດີຂອງເຮົາແລ້ວ ກໍໃຫ້ດີໝົດມື້ບັດນີ້ເນາະ ໃຫ້ດີໝົດມື້. ສິ່ງເສບຕິດມຶນເມົາ ກະມື້ນີ້ກໍເປັນມື້ເຮັດບຸນ ກໍຂໍໃຫ້ເປັນບຸນເປັນກຸສົນເນາະ. ມື້ໜ້າແລ້ວກໍຄ່ອຍສະຫຼອງກັນກໍໄດ້. ສະນັ້ນຈຶ່ງ ພຸດທະເຈົ້າຈຶ່ງກ່າວວ່າ ຄັນມື້ດີແລ້ວ ເຮົາປະຕິບັດດີດ້ວຍກາຍ ວາຈາ ແລະ ຈິດໃຈ ກໍເປັນກຸສົນຢ່າງຍິ່ງ. ພາະສະນັ້ນແລ້ວ ການເຮັດບຸນໃນມື້ນີ້ແມ່ນຕັ້ງກອງອັດຖະ ຕັ້ງກອງບວດ. ກໍຢາກເວົ້າວ່າ ການບວດໃນທີ່ນີ້ຄືບວດລູກຊາຍ. ໃນອານິສົງຂອງການບວດນັ້ນ ເພິ່ນວ່າ ຜູ້ໃດໄດ້ຕັ້ງກອງບວດໃຫ້ລູກຊາຍໄດ້ບວດນັ້ນ ໄດ້ອານິສົງຢູ່ 16 ກັບເນາະ ໄດ້ຫຼາຍເຕີບ. ຖ້າບວດພໍ່ອອກຈອມໃຈນີ້ ໄດ້ອານິສົງ 32 ກັບ. ແນວກິນໄດ້ຫຼາຍເດ້ ຄັນຕັ້ງກອງບວດໃຫ້ພໍ່ອອກຈອມໃຈ ໄດ້ 32 ກັບເນາະ. ແລະ ຄັນຕັ້ງກອງບວດໃຫ້ເຈົ້າຂອງ ພໍ່ອອກຈອມໃຈຕັ້ງກອງບວດເຈົ້າຂອງ ໄດ້ອານິສົງຢູ່ 64 ກັບ. ໄດ້ຫຼາຍເດ້ ຕັ້ງ ບວດເລີຍເດ້ ນັ້ນແຫຼະ ບວດເລີຍນີ້ແຮ່ງໄດ້ຫຼາຍເນາະ. ເພາະສະນັ້ນຈຶ່ງວ່າ ເປັນຫຍັງຈຶ່ງວ່າບວດລູກຫັ້ນໄດ້ 16 ກັບ ວ່າລູກນີ້ເຮົາບໍ່ຫ່ວງຫຼາຍປານໃດ ການເສຍສະຫຼະນັ້ນໄດ້. ຄອບຄົວນີ້ບໍ່ອີ່ຫຼີກໍບໍ່ໄດ້ແຍກກັນໄດ້ເດ້ ຈຶ່ງວ່າຄັນສະຫຼະຄອບຄົວໄດ້ໄປບວດ ໄດ້ຜະລາອານິສົງຫຼາຍ. ເພາະສະນັ້ນຈຶ່ງວ່າ ເພິ່ນຈຶ່ງກ່າວໄວ້ວ່າ ອານິສົງໃນການຕັ້ງກອງບວດນະ ບວດໃຫ້ເຈົ້າຂອງ ບວດໃຫ້ລູກ ບວດໃຫ້ສາມີພັນລະຍາ ຈະໄດ້ຜະລາອານິສົງຕ່າງກັນ. ເພາະສະນັ້ນ ການບວດຂອງລູກຊາຍມື້ນີ້ລະແມ່ນເປັນການບວດ ເອີ້ນວ່າຕອບແທນຄຸນພໍ່ແມ່ເນາະ. ລູກຜູ້ຊາຍນີ້ເກີດມານີ້ ຕາມຮີດຄອງປະເພນີຂອງເຮົານີ້ແມ່ນຕ້ອງໄດ້ບວດເນາະ. ເປັນຫຍັງຈຶ່ງໃຫ້ບວດ? ເພື່ອໄດ້ສຶກສາຮ່ຳຮຽນ ໃຫ້ຮູ້ສິນຮູ້ທຳ ໃຫ້ຮູ້ຄຸນພໍ່ຄຸນແມ່ ຄູບາອາຈານສອນວ່າ ພໍ່ແມ່ລ້ຽງເຮົາມາແລ້ວ ທຸກຍາກລຳບາກສ່ຳໃດ ແລ້ວກະເປັນການບວດ. ເພາະວ່າຄັນໄດ້ບວດແລ້ວນີ້ ເປັນການເຮັດໃຫ້ພໍ່ແມ່ຫັ້ນມີສັດທາໃນພຸດທະສາສະໜາເນາະ ເຂົ້າໄປວັດເຂົ້າໄປວາ. ບາງຄົນນີ້ບໍ່ເຄີຍເຂົ້າວັດ ແຕ່ພໍລູກບວດແລ້ວໄປຊຸມື້ຊຸມື້ເດ້ ໄປຫາລູກນະເນາະ. ຈາກຄົນທີ່ລູກກັບພໍ່ກັບແມ່ນະບໍ່ເຄີຍລົມກັນ ບັດບວດແລ້ວທ່ຽວໄປຫາກັນ ລົມກັນດີໆ ມີຫຍັງກໍເອົາໄປໃຫ້ ຮັກແພງກັນ. ນັ້ນເອີ້ນວ່າ ການບວດນີ້ມີສ່ວນໃນການເຮັດໃຫ້ຄອບຄົວນີ້ມີຄວາມຮັກແພງກັນ ສາມັກຄີກັນ. ສະນັ້ນລູກຜູ້ໃດໄດ້ບວດເນາະ ໃຫ້ພໍ່ໃຫ້ແມ່ ຖືວ່າເປັນລູກທີ່ປະເສີດທີ່ສຸດ ເປັນຜູ້ຫາໄດ້ຍາກເນາະ. ເພິ່ນແຍກໄວ້ວ່າລູກນີ້ມີຢູ່ສາມປະເພດເນາະ. ອັນທີໜຶ່ງນີ້ ລູກທີ່ເອີ້ນວ່າສະເໝີພໍ່ສະເໝີແມ່ ໝາຍເຖິງຄຸນນະທຳເນາະ ສະເໝີກັນກັບພໍ່ກັບແມ່ ສິນຫ້າສະເໝີກັນ. ລູກທີສອງລະແມ່ນເອີ້ນວ່າຫຼຸດພໍ່ຫຼຸດແມ່ ໝາຍເຖິງວ່າພໍ່ແມ່ສ່ຳນີ້ ລູກເກີດມາກະຄຸນນະທຳ ການປະຕິບັດ ຖານະຄອບຄົວກະບໍ່ທໍ່ພໍ່ບໍ່ທໍ່ແມ່ ຫຼຸດກັນ. ທີສາມລະ ລູກທີ່ເອີ້ນວ່າສູງກ່ອນພໍ່ກ່ອນແມ່ ໝາຍເຖິງວ່າຜູ້ທີ່ໄດ້ບວດ ໄດ້ສຶກສາ ໄດ້ເຂົ້າໃຈສິນທຳ ໄດ້ເຂົ້າໃຈການປະຕິບັດສູງເນາະ ຖືວ່າເປັນຜູ້ສາມາດ ເອີ້ນວ່າໃຫ້ທຳມະແກ່ພໍ່ແກ່ແມ່ໄດ້. ນີ້ເປັນລູກທີ່ປະເສີດທີ່ສຸດ ຜູ້ໄດ້ບວດ. ສະນັ້ນ ພໍ່ແມ່ນີ້ໄດ້ລູກມາແລ້ວນີ້ ເປັນຫຍັງຈຶ່ງວ່າຢາກໄດ້ລູກຜູ້ຊາຍ? ເພາະກໍຍ້ອນຈັ່ງຊີ້ແຫຼະ ຢາກເຫັນລູກບວດໃຫ້. ນີ້ ຜູ້ຍິງກໍບວດໄດ້ຢູ່ ແຕ່ວ່າຕາມຮີດຄອງປະເພນີແຫຼະ ຄັນຜູ້ຊາຍໄດ້ບວດແລ້ວແຮ່ງຄັກຊີ້ນະ. ຈຶ່ງວ່າປະເພນີລາວເຮົາຢາກໄດ້ລູກຜູ້ຊາຍ ເພື່ອວ່າຊິໄດ້ບວດໃຫ້ພໍ່ໃຫ້ແມ່. ຄັນລູກໄດ້ບວດແລ້ວກໍເປັນໜ້າເປັນຕາໃຫ້ຄອບໃຫ້ຄົວ ໃຫ້ພໍ່ໃຫ້ແມ່ ໃຫ້ລູກໃຫ້ຫຼານ ຍາດຕິພີ່ນ້ອງ. ແລະ ຈຶ່ງວ່າລູກຜູ້ຊາຍໄດ້ບວດແລ້ວເປັນຜູ້ໂຊກດີ. ເພາະໜ້າທີ່ຂອງພໍ່ແມ່ກໍຄືໄດ້ລູກມາແລ້ວ ແລ້ວກໍປະເພນີກໍພາລູກເຂົ້າວັດເດ້ ແລ້ວກໍຝຶກຫັດໃຫ້ລູກໄດ້ໄຫວ້ພະສູດມົນ ແລ້ວກໍຂົນຂວາຍໃຫ້ລູກບວດ ບວດໃຫ້ແມ່ແດ່ລູກ ບວດໃຫ້ພໍ່ແດ່ລູກເດ້. ບາງບ່ອນໄດ້ຈ້າງເດ້ບວດນະ. ຢູ່ວັດອັນປານາຄູນນີ້ ໄປບວດຫຼາຍຄົນກະບວດແລ້ວກໍມີຄວາມຫວັງ ສິກໄປຊິໄດ້ນັ້ນຊິໄດ້ນີ້ ພໍ່ແມ່ກໍຍົວະ. ສະນັ້ນພໍ່ແມ່ນີ້ເສຍສະຫຼະສູງເດ້ ຈ້າງກໍຈ້າງ ຂໍແຕ່ບວດໃຫ້ ຊິໄດ້ພໍ່ແມ່ນະ. ຕອບແທນໃຫ້ໄດ້ ຂໍແຕ່ລູກຫັ້ນຟັງຄວາມພໍ່ຟັງຄວາມແມ່. ເປັນຊັ້ນໃດ ສະນັ້ນ ລູກນີ້ຈຶ່ງເປັນຜູ້ທີ່ສຳຄັນ ຖ້າໄດ້ບວດໃຫ້ພໍ່ໃຫ້ແມ່ ແລະ ຖືວ່າເປັນການສະແດງຄວາມກະຕັນຍູກະຕະເວທີ. ກະຕັນຍູກໍຄືຮູ້ຄຸນພໍ່ແມ່ວ່າເພິ່ນລ້ຽງເຮົາມາ ເກີດເຮົາມາແລ້ວ ລ້ຽງໃຫຍ່ມາແລ້ວນີ້ເນາະ ເພິ່ນກໍຢາກໃຫ້ເຮົານັ້ນປະຕິບັດຕາມຄຳສັ່ງສອນຂອງພໍ່ຂອງແມ່ ກໍຄືໃຫ້ບວດໃຫ້ແດ່ເນາະ. ເອີ້ນວ່າຊາດນີ້ຊາດໜຶ່ງໄດ້ເຫັນລູກບວດນຸ່ງຜ້າເຫຼືອງໃຫ້ກໍພູມໃຈດີໃຈ ປື້ມປີຕິໃຈ ຍິນດີໃນການບວດຂອງລູກນະ. ເພາະສະນັ້ນ ລູກທີ່ມີຄວາມກະຕັນຍູ ແລະກະຮູ້ຄຸນເນາະ ກະຕັນຍູກະຕະເວທີ ຕອບແທນຄຸນໂດຍການບວດ. ພຸດທະເຈົ້າກ່າວວ່າ ການຕອບແທນຄຸນພໍ່ແມ່ໃຫ້ຈົບສິ້ນເນາະ ເພິ່ນວ່າເຖິງຊິເອົາພໍ່ກັບແມ່ຫັ້ນ ພໍ່ງອຍຢູ່ບ່າເບື້ອງຂວາ ແມ່ງອຍຢູ່ບ່າເບື້ອງຊ້າຍ ແບກໄວ້ຢູ່ ແລ້ວກະຂໍອະນຸຍາດໃຫ້ພໍ່ກັບແມ່ນະເນາະ ຖ່າຍໜັກຖ່າຍເບົາ ຫົວຕົນຕົວລູກຢູ່ຕະຫຼອດເວລາ ກໍຍັງບໍ່ຊື່ວ່າຕອບບຸນແທນຄຸນໝົດ. ແຕ່ຖ້າລູກຜູ້ໃດຫັ້ນໄດ້ບວດ ແລ້ວກໍເຮັດໃຫ້ພໍ່ແມ່ຫັ້ນຈາກບໍ່ມີສັດທາ ມີສັດທາ, ຈາກບໍ່ມີສີນໃຫ້ມີສີນ, ຈາກບໍ່ມີຈາຄະ ບໍ່ຮູ້ຈັກທານໃຫ້ຮູ້ຈັກທານ, ຈາກບໍ່ມີປັນຍາໃຫ້ເກີດມີປັນຍາ, ລູກຜູ້ນັ້ນຊື່ວ່າໄດ້ຕອບບຸນແທນຄຸນພໍ່ແມ່ຈົບສິ້ນ ກໍສູງສຸດ. ອັນນີ້ໃນທາງພຸດທະສາສະໜາແມ່ນກ່າວໄວ້ຈັ່ງຊັ້ນ. ສະນັ້ນ ລູກຜູ້ທີ່ໄດ້ບວດ ໄດ້ອຸທິດຕົນໃນພຸດທະສາສະໜານີ້ ເປັນຜູ້ທີ່ປະເສີດ ກໍເປັນຜູ້ທີ່ໂຊກດີທີ່ສຸດ ໄດ້ຕອບບຸນແທນຄຸນໃຫ້ພໍ່ໃຫ້ແມ່. ນອກນັ້ນແລ້ວ ພໍ່ແມ່ຍັງໄດ້ກາບໄດ້ສັກກາລະເນາະ ລູກ ເຖິງຈະເປັນລູກກໍຕາມ ແຕ່ວ່າຖືວ່າລູກເປັນພະສົງ ກໍໄດ້ກາບໄດ້ນົບໄດ້ໄຫວ້ລູກ. ນີ້ຄືສິ່ງທີ່ເຮັດໃຫ້ພໍ່ແມ່ຫັ້ນໄດ້ມີສັດທາໃນພຸດທະສາສະໜາຢ່າງແທ້ຈິງ. ມີພະເຈົ້າແຜ່ນດິນ ເພິ່ນເຮັດບຸນສ້າງວັດແລ້ວ ແລ້ວກໍສະຫຼອງວັດ 7 ມື້ 7 ຄືນ ເຮັດທຸກສິ່ງທຸກຢ່າງ ສະຫຼະຊັບສິນບໍ່ທຳມະດາ. ຫຼັງຈາກແລ້ວແລ້ວກໍມາກາບພຸດທະເຈົ້າ ມາຖາມວ່າ ພວກຂ້ານ້ອຍນີ້ສ້າງວັດມາແລ້ວກໍສະຫຼອງ 7 ມື້ 7 ຄືນ ແລ້ວກໍເຮັດບຸນຕະຫຼອດມາບໍ່ໄດ້ຂາດ. ຖາມວ່າພວກຂ້ານ້ອຍນີ້ໄດ້ຫຍັງຈາກການເຮັດບຸນ? ຊິໄດ້ບຸນຫຼາຍສ່ຳໃດ? ພຸດທະເຈົ້າກ່າວວ່າ ບຸກຄົນໃດໄດ້ໃຫ້ລູກຍິງລູກຊາຍໄດ້ບວດໃນພຸດທະສາສະໜາ, ບຸກຄົນນັ້ນຊື່ວ່າເປັນທາຍາດຂອງພຸດທະສາສະໜາຢ່າງແທ້ຈິງ. ຖ້າວ່າລູກບໍ່ໄດ້ບວດ ຖືວ່າເປັນອຸບາສົກອຸບາສິກາ, ເປັນແຕ່ພຽງຜູ້ອຸປະຖຳຄ້ຳຊູວັດວາພຸດທະສາສະໜາ, ແຕ່ຍັງບໍ່ທັນເປັນທາຍາດຂອງພຸດທະສາສະໜາຢ່າງແທ້ຈິງ. ພະເຈົ້າແຜ່ນດິນໄດ້ຍິນຈັ່ງຊັ້ນແລ້ວ ກັບເມືອແລ້ວກໍໃຫ້ລູກມາບວດ, ລູກຊາຍກໍມາບວດ, ລູກສາວກໍມາບວດ ນີ້ ກໍເລີຍໄດ້ປະຕິບັດທຳ ບັນລຸທຳ ເປັນພະອະລະຫັນທັງສອງ, ຈຶ່ງນັບວ່າເປັນທາຍາດຂອງພຸດທະສາສະໜາຢ່າງແທ້ຈິງ. ພະເຈົ້າແຜ່ນດິນມັນກໍດີໃຈ ແລ້ວເຂົ້າໃຈວ່າ ໂອ້ ນີ້ຄືການເປັນທາຍາດຂອງພຸດທະສາສະໜານີ້ ໄດ້ປູກຝັງຮາກລົງເລິກບໍ່ທຳມະດາເນາະ, ການບວດຈຶ່ງມີພະລະອານິສົງຫຼາຍ. ສະນັ້ນ ການເຮັດບຸນຂອງເຮົາໃນເທື່ອນີ້ຖືວ່າເປັນການສະສົມບຸນຢູ່ຕະຫຼອດເວລາ. ການສະສົມບຸນເຖິງວ່າເຮັດໜ້ອຍ ແຕ່ວ່າໃຫ້ເຮັດຕະຫຼອດ. ວ່າການສັ່ງສົມໝາຍເຖິງການເຮັດຢູ່ຕະຫຼອດເວລາບໍ່ເຊົາ, ເຮັດໜ້ອຍກໍໃຫ້ເຮັດ. ສະນັ້ນການເຮັດບຸນຈະໄດ້ອານິສົງຫຼາຍນີ້ ພຸດທະເຈົ້າກ່າວວ່າມີສາມຢ່າງ. ຢ່າງທີໜຶ່ງນີ້ເຖິງພ້ອມດ້ວຍວັດຖຸສົມບັດ, ຢ່າງທີສອງເຖິງພ້ອມດ້ວຍເຈດຕະນາສົມບັດ ແລະ ຢ່າງທີສາມເຖິງພ້ອມດ້ວຍປະຕິຄາຫົກສົມບັດ. ວັດຖຸສົມບັດກໍໄດ້ກ່າວໄປແລ້ວ, ເຄື່ອງກິຍະບູຊາຕ່າງໆທີ່ເຮົາຕຽມໄວ້, ກອງອັດຖະ, ກອງບວດ, ບາງຈະຕຸປັດໄຈຕ່າງໆ ເຮົາກຽມພ້ອມ, ຖືວ່າເຮົາພໍໃຈກັບສິ່ງທີ່ເຮົາກຽມມາ, ຖືວ່າພໍໃຈເປັນຢ່າງຍິ່ງ. ຖືວ່າບຸນເຮົາກໍໄດ້ເຕັມ. ສຳຄັນໂຕທີສອງ ອັນເຈດຕະນາສົມບັດ ຄວາມຕັ້ງໃຈໃນການທຳບຸນ. ຄວາມຕັ້ງໃຈມີສາມຂັ້ນຕອນ. ຂັ້ນຕອນທີໜຶ່ງ ກ່ອນຈະເຮັດບຸນ ກໍຄືໄດ້ເວົ້າໃນເບື້ອງຕົ້ນວ່າ ໄດ້ຄິດໃນໃຈ ແລ້ວກໍປຶກສາກັນຄອບຄົວ ລູກເຕົ້າ. ໂດນໄດ້ແມ່ອອກຈິນດາລາປຶກສາກັນກັບພວກຈອມໃຈ ກັບລູກ ກັບພະສົງວ່າ ຂ້ານ້ອຍຢາກເຮັດບຸນ ຢາກໃຫ້ລູກຊາຍບວດ ກໍຄ່ອຍປະຄັບປະຄອງກັນມາ ແລ້ວກໍຕັ້ງໃຈ ສືບເນື່ອງມາຈົນຮອດມື້ນີ້ ລູກຊາຍກໍໄດ້ບວດໃຫ້. ຄວາມຕັ້ງໃຈທີສອງ ໃນຂະນະທີ່ກຳລັງເຮັດບຸນ ກຳລັງໃຫ້ທານເນາະ ຈິດໃຈກໍໝັ້ນຄົງ ບໍ່ໄດ້ຫວັ່ນໄຫວເນາະ ບໍ່ໄດ້ທໍ້ຖອຍ ແລ້ວກໍບໍ່ໄດ້ຕ່ຳຄ້ອຍນ້ອຍໃຈຕໍ່ສິ່ງທີ່ເຮົາເຮັດ ສິ່ງທີ່ເຮົາທຳ. ແລ້ວກໍຄວາມຕັ້ງໃຈທີສາມ ຫຼັງຈາກເຮັດໄປແລ້ວ ຈິດໃຈກໍປີຕິເອິບອີ່ມໃຈ ພໍໃຈກັບສິ່ງທີ່ເຮົາເຮັດ ພໍໃຈກັບສິ່ງທີ່ເຮົາທຳ ບໍ່ໄດ້ເສຍດາຍ ບໍ່ໄດ້ຄິດຕ່ຳຄ້ອຍນ້ອຍໃຈ ຈິດໃຈເບີກບານ ຈິດໃຈດີຕະຫຼອດເວລາ ແລະ ບຸນກໍໄດ້ເຕັມ. ຂັ້ນຕອນທີສອງ. ຂັ້ນຕອນທີສາມ ປະຕິຄະຫົກ ໝາຍເຖິງວ່າຜູ້ຮັບທານ ກໍຄືພະສົງເນາະ ມາຮັບທານໃຫ້ ກໍຖືວ່າເປັນ ພະສົງນີ້ເປັນເນື້ອນາບຸນຂອງໂລກ ບໍ່ມີເນື້ອນາບຸນອື່ນຍິ່ງກວ່າພະສົງ. ສະນັ້ນສາມຢ່າງນີ້ຖືວ່າຄົບ ເພາະໃນທາງພຸດທະສາສະໜາ ການເຮັດທານແມ່ນຖວາຍໃຫ້ແກ່ພະສົງ ພະສົງຮັບແລ້ວກໍ ເພິ່ນກໍໃຫ້ພອນຢາດນ້ຳ ຖືວ່າເປັນເນື້ອນາບຸນຂອງໂລກ. ສະນັ້ນສາມຢ່າງນີ້ໄດ້ຄົບໄດ້ເຕັມ ບຸນເຮົາຈຶ່ງໄດ້ເຕັມ. ການເຮັດບຸນບໍ່ໄດ້ໝາຍເຖິງວ່າຕ້ອງເຮັດໃຫຍ່ຈຶ່ງໄດ້ບຸນຫຼາຍ. ພຸດທະເຈົ້າບໍ່ໄດ້ກ່າວແບບນັ້ນສະເໝີໄປ. ການເຮັດບຸນນີ້ ຖ້າຈິດໃຈດີ ຈິດໃຈງາມ ນັ້ນແຫຼະຄືບຸນທີ່ໄດ້ເຕັມຂອງເຮົາ. ຖ້າຈິດໃຈດີ ຈິດໃຈງາມ ກໍເຮັດໃຫ້ ເອີ້ນວ່າການເຮັດບຸນຂອງເຮົານີ້ຖືກຕ້ອງ ດີງາມ ແລະ ສະແດງເຖິງຄວາມຮັກແພງກັນ ຄອບຄົວສາມັກຄີກັນ ຄອບຄົວພ້ອມພຽງກັນ ຄືດັ່ງພວກຈອມໃຈ ໝອກຈິນດາ ພ້ອມດ້ວຍລູກເຕົ້າ. ອາດຕະມາກະທ່ຽວມາເບິ່ງ ແລະ ມານຳພາ ກໍເຫັນວ່າຄອບຄົວຫັ້ນ ມາຍາມໃດກໍຍິ້ມແຍ້ມແຈ່ມໃສເບີກບານ ເວົ້າກັນເປັນກັນເອງ ບໍ່ໄດ້ເອີ້ນວ່າມີອະຄະຕິຕໍ່ກັນ. ອາດຕະມາກໍສັງເກດມາແຕ່ລະເທື່ອ ເຫັນວ່າພ້ອມພຽງກັນ. ນີ້ຄືສະແດງເຖິງວ່າຜູ້ທີ່ມີຈິດໃຈເປັນບຸນເປັນກຸສົນ ຜູ້ທີ່ມີສັດທາໃນພຸດທະສາສະໜາຢ່າງແທ້ຈິງນະ ຖືວ່າພ້ອມພຽງກັນ. ອັນນີ້ເອີ້ນວ່າມີສີນສະເໝີກັນ ມີສັດທາສະເໝີກັນ ມີຈາຄະສະເໝີກັນ ແລະ ມີປັນຍາສະເໝີກັນ. ເຮັດຫຍັງກໍໄປນຳກັນດ້ວຍດີ ບໍ່ມີ ເອີ້ນວ່າການທີ່ຄິດນ້ອຍຄິດໃຫຍ່ຕໍ່ກັນ. ໝອກຈິນດາລາຈະເຮັດຫຍັງ ພວກຈອມໃຈກໍສາທຸໃຫ້ເຮັດ. ນີ້ຄືຄວາມພ້ອມພຽງຂອງຄອບຄົວລູກເຕົ້າ. ຜູ້ຊິບວດກໍຍິນດີເນາະ ຍິນດີຮັບບວດໃຫ້. ນີ້ຄືວ່າເປັນພະລັງບຸນ ເປັນພະລະອານິສົງແກ່ຄອບຄົວ ສະແດງເຖິງວ່າຄອບຄົວເຮົານີ້ເປັນຄອບຄົວທີ່ນັບຖືພຸດທະສາສະໜາຢ່າງແທ້ຈິງ ແລ້ວກໍເປັນຜູ້ມີສັດທາຕັ້ງໝັ້ນໃນພຸດທະສາສະໜາ ແລ້ວກໍຕັ້ງໝັ້ນໃນພະລັດຕະນະໄຕ. ຈຶ່ງກ່າວໄດ້ວ່າ ຜູ້ໃດຕັ້ງໝັ້ນໃນພະລັດຕະນະໄຕແລ້ວ ປາດຖະໜາສິ່ງໃດກໍຍ່ອມໄດ້ດັ່ງຄວາມມັກຄວາມປາດຖະໜາຢ່າງແທ້ຈິງ.